ສະບາຍດີເພື່ອນໆ ຈາກອາລີຟາມເນາະ. ວັນເຂົ້າອອກພັນສາ ອາລີຟາມກໍມາສົ່ງເຄື່ອງຄືເກົ່າເຈົ້າເນາະ. ຕູ້ຟັກໄຂ່ 176 ໜ່ວຍ ເກຣດ A ເຕັມສະເປັກເຈົ້າ. ສຳລັບທ່ານໃດຢາກໄດ້ຕູ້ຟັກໄຂ່ອາລີຟາມ ແນະນຳໃຫ້ມາປຶກສາອາລີຟາມເດີ. ເພາະຫຍັງ? ເພາະວ່າອາລີຟາມນີ້ຄຸກຄີໃນວົງການຕູ້ຟັກໄຂ່ນີ້ປະມານ 10 ກວ່າປີແລ້ວເຈົ້າ. ຖືວ່ານັບຕັ້ງແຕ່ລຸ້ນບຸກເບີກພຸ້ນແຫຼະ, ນັບຕັ້ງແຕ່ຕູ້ຢາງສີເຫຼືອງ ຕູ້ຢາງພຸ້ນ ອາລີຟາມເອົາເຂົ້າມາຂາຍເຈົ້າ. ລອງຜິດລອງຖືກສາລະພັດ ມາເຮັດຕູ້ປະກອບແບບຄົນມືກໍເຮັດເຈົ້າເນາະ ຫຼາຍຢ່າງ ຈົນມາເປັນຕູ້ລະບົບອອໂຕ້ໝົດເຄື່ອງນີ້ ຖືວ່າປະສົບການຫຼາກຫຼາຍ. ຈາກນັ້ນ ອາລີຟາມລະລ້ຽງແລ້ວ ລະກໍສາມາດອະນຸບານໄດ້. ເມື່ອກ່ອນກໍສາລະພັດການອະນຸບານ ແຕ່ກໍບໍ່ປະສົບຜົນສຳເລັດ. ຕອນນີ້ນີ້ຖືວ່າມີຄວາມຮູ້ຫຼາຍເຈົ້າ. ອາລີຟາມໃຫ້ຄຳປຶກສາໄດ້ເດີເຈົ້າເດີ. ນອກຈາກການຂາຍຕູ້ແລ້ວ ເຮົາຍັງໃຫ້ຄຳປຶກສາເລື່ອງການເບິ່ງແຍງຕ່າງໆ, ມີຕູ້ອະນຸບານນຳອີກ. ຕູ້ອະນຸບານຂອງອາລີຟາມກໍເປັນລະບົບອອໂຕ້. ສຳລັບຕູ້ຟັກໄຂ່ທີ່ທ່ານເຫັນນີ້ເຈົ້າເນາະ ເກຣດມັນຈະເປັນເກຣດ A ເດີ. ພັດລົມເປັນພັດລົມຮາຕາລິຂອງໄທເຈົ້າ, ບໍ່ແມ່ນພັດລົມຈີນ. ລາຄາສົມເຫດສົມຜົນເຈົ້າ. ເອົາສະເປັກມາທຽບກັນເລີຍເຈົ້າ. ນອກຈາກນັ້ນຍັງມີຖັງພົ່ນໝອກ. ຖັງພົ່ນໝອກໂຕນີ້ເປັນຖັງພົ່ນໝອກສະເພາະເຈົ້າ, ສະເພາະຖັງພົ່ນໝອກ ບໍ່ແມ່ນຫົວພົ່ນແບບຈຸ່ມເດີ.